ຄືກັບເມືອຢູ່ບ້ານນະ ມັນກະບໍ່ມີຫຍັງເຮັດ. ຫຼັງຈາກທີ່ໂລກລະບາດເຂົ້າມານີ້ ຮູ້ສຶກວ່າການໃຊ້ຊີວິດ ຫຼືວ່າການຫາເງິນນີ້ຄ່ອນຂ້າງທີ່ຈະຍາກລຳບາກຂຶ້ນ ໂດຍສະເພາະຕາມຊົນນະບົດບ້ານນອກເຮົາແບບຊີ້ພີ່ນ້ອງ. ເຂົ້າຂອງອີ່ຫຍັງມັນກະຄ່ອນຂ້າງທີ່ຈະແພງເນາະ ຄ່າຄອງຊີບ ເວົ້າງ່າຍໆ ຄ່າຄອງຊີບມັນສູງຂຶ້ນ ແລະກະການທີ່ເຮົາແບບຫາເງິນແບບຊີ້ ມັນກະຄ່ອນຂ້າງທີ່ຈະຍາກຕາມບ້ານນອກພີ່ນ້ອງ. ຫຼາຍຄົນກະເຂົ້າໃຈ ແລະກະຫຼາຍຄົນກະຕ້ອງກັບເຂົ້າມາຫາເງິນຢູ່ທີ່ປະເທດໄທອີກຄັ້ງໜຶ່ງ ຄືຢ່າງເຮົາແຫຼະ ເຮົາກໍຕ້ອງກັບເຂົ້າມາຫາເງິນປະເທດໄທອີກຄັ້ງໜຶ່ງ. ຢູ່ໄທກໍບໍ່ມີຫຍັງຫຼາຍ ຢ່າງເຮົາເວົ້າຫຼາຍໆຄລິບທີ່ຜ່ານມາເນາະ ກໍຢູ່ໃຫ້ເປັນ ຢູ່ຕາມແບບວ່າກົດລະບຽບເນາະ ຢູ່ຕາມທີ່ແບບວ່າຄົນໄທໃຫ້ຢູ່ ຕາມກົດໝາຍປະເທດໄທຫັ້ນແຫຼະ ເວົ້າງ່າຍໆຊະ. ຄືຢູ່ໄທກໍຄືຢ່າງເຮົາເວົ້າ ໜຶ່ງມາກໍຫາເງິນຄ່ອນຂ້າງທີ່ຈະງ່າຍກວ່າບ້ານເຮົາພີ່ນ້ອງ ບ້ານເຮົາກໍຫາເງິນຄ່ອນຂ້າງທີ່ຈະຍາກເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາຢູ່ທີ່ CDC ພີ່ນ້ອງ ຄືມື້ນີ້ກໍເປັນວັນຢຸດເຮົາເນາະ ເຮົາກໍເລີຍອອກມາເລາະຫຼິ້ນແຖວ CDC. ແຖວ CDC ນີ້ກໍເປັນບ່ອນທີ່ເຮົາເຄີຍທຳງານມາກ່ອນພີ່ນ້ອງ ສະໄໝຕັ້ງແຕ່ໂລກລະບາດເນາະ ເຮົາເຄີຍທຳງານຢູ່ແຖວ CDC ແລ້ວກໍກັບບ້ານໄປ ແລ້ວກໍກັບເມືອຢູ່ບ້ານແບບຊີ້ນະ ແລ້ວກໍກັບເຂົ້າມາຫາເງິນຢູ່ທີ່ປະເທດໄທຕໍ່ເນາະ. ເຫດຜົນທີ່ເຮົາກັບມາຫາເງິນຢູ່ທີ່ປະເທດໄທຕໍ່ນີ້ພີ່ນ້ອງ ເຮົາເຊື່ອວ່າຫຼາຍຄົນກໍເປັນຊ່ວງໂລກລະບາດຊ່ວງນັ້ນເນາະ ຄືກັບເມືອຢູ່ບ້ານນະ ມັນກໍບໍ່ມີຫຍັງເຮັດນະພີ່ນ້ອງ ແລ້ວກໍພໍໂລກລະບາດເຂົ້າມາ ມັນກໍປ່ຽນໄປຫຼາຍພີ່ນ້ອງ. ຫຼັງຈາກທີ່ໂລກລະບາດເຂົ້າມານີ້ ຮູ້ສຶກວ່າການໃຊ້ຊີວິດ ຫຼືວ່າການຫາເງິນນີ້ຄ່ອນຂ້າງທີ່ຈະຍາກລຳບາກຂຶ້ນ ໂດຍສະເພາະຢູ່ ສປປ ລາວ ຫຼືວ່າຕາມຊົນນະບົດບ້ານນອກເຮົາແບບຊີ້ພີ່ນ້ອງ. ເຂົ້າຂອງອີ່ຫຍັງມັນກໍຄ່ອນຂ້າງທີ່ຈະແພງເນາະ ຄ່າຄອງຊີບ ເວົ້າງ່າຍໆ ຄ່າຄອງຊີບມັນສູງຂຶ້ນ ແລະກະການທີ່ເຮົາແບບຫາເງິນແບບຊີ້ ມັນກະຄ່ອນຂ້າງທີ່ຈະຍາກຕາມບ້ານນອກພີ່ນ້ອງ. ຫຼາຍຄົນກໍເຂົ້າໃຈ ແລະກະຫຼາຍຄົນກໍຕ້ອງກັບເຂົ້າມາຫາເງິນຢູ່ທີ່ປະເທດໄທອີກຄັ້ງໜຶ່ງພີ່ນ້ອງ ຄືຢ່າງເຮົາແຫຼະ ເຮົາກໍຕ້ອງກັບເຂົ້າມາຫາເງິນປະເທດໄທອີກຄັ້ງໜຶ່ງ ແບບຫຼັງຈາກທີ່ໂລກລະບາດເຂົ້າມາແບບຊີ້ຫັ້ນນະ. ຄືແບບວ່າມັນປ່ຽນໄປຫຼາຍ ຍຸກສະໄໝນີ້ ຍຸກປັດຈຸບັນນີ້ເນາະ ຍິ່ງປ່ຽນໄປຫຼາຍ ເພາະວ່າຍຸກສະໄໝນີ້ມັນແບບວ່າຍຸກເງິນນະ ບໍ່ມີເງິນມັນກະຢູ່ບໍ່ໄດ້. ປັດຈຸບັນນີ້ຄົນມະນຸດເຮົານີ້ແບບວ່າເພິ່ງພາເງິນຫຼາຍທີ່ສຸດໃນໂລກປັດຈຸບັນນີ້ ວ່າທຸກສິ່ງທຸກຢ່າງມັນໃຊ້ເງິນເນາະ ບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງ. ແລ້ວກະເຮັດໃຫ້ຄົນບ້ານນອກຕາມຊົນນະບົດ ສປປ ລາວເຮົານີ້ກະດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທກັນຫຼາຍ ໂດຍສະເພາະແບບວ່າຄົນໜຸ່ມຄົນສາວແບບຊີ້ນະ ແລ້ວກະຄົນທີ່ເຄີຍເຂົ້າມາຢູ່ແລ້ວ ແລ້ວກະຄົນທີ່ແບບວ່າບໍ່ເຄີຍເຂົ້າມາແບບຊີ້ ກະພາກັນແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ບໍ່ຫາຢູ່ໄທກະບໍ່ຮູ້ວ່າຊິໄປຫາຢູ່ໃສພີ່ນ້ອງ ເພາະວ່າຄົນຕາມບ້ານນອກອະເນາະ ເງິນກະບໍ່ຄ່ອຍມີ ພໍຫາກະຢູ່ບ້ານເຮົາກະພໍແຕ່ແບບວ່າໄດ້ຢູ່ໄດ້ກິນເນາະ ບໍ່ຄ່ອຍມີເງິນເກັບເງິນຫຍັງແບບຊີ້ນະ ກະຕ້ອງແບບວ່າອາໄສປະເທດໄທແຫຼະເປັນບ່ອນທຳມາຫາກິນ. ແຕ່ກະການທີ່ເຮົາເຂົ້າມາອາໄສຢູ່ບ້ານເມືອງຄົນອື່ນ ກໍຢ່າລືມພີ່ນ້ອງ ສິ່ງສຳຄັນກໍຄືແບບວ່າຢ່າສ້າງຄວາມວຸ່ນວາຍໃຫ້ປະເທດຄົນອື່ນ ຫຼືວ່າແບບຄົນໄທແບບຊີ້ເນາະ. ເພາະເຮົາເປັນຜູ້ອາໄສ ການທີ່ເຮົາມາອາໄສບ້ານເມືອງຄົນອື່ນຢູ່ ເຮົາກໍຕ້ອງແບບປະຕິບັດຕາມກົດລະບຽບ ຕາມກົດໝາຍ ແລ້ວກະມາລະຍາດທາງສັງຄົມ ກໍວ່າກັນໄປພີ່ນ້ອງ. ການທີ່ເຮົາມາຢູ່ນຳແບບວ່າ ໂອ້ ໂທລະສັບຂ້ອຍພີ່ນ້ອງ ໂທລະສັບລົ້ມ ລົມມັນແຮງ. ການທີ່ເຮົາເຂົ້າມາອາໄສໃນເມືອງໃຫຍ່ ແນ່ນອນພີ່ນ້ອງ ໃນເມືອງໃຫຍ່ມັນກໍຊິມີຜູ້ຄົນມາກມາຍເນາະ ເຮົາກໍຕ້ອງປະຕິບັດຕາມກົດລະບຽບ ຫຼືວ່າມາລະຍາດທາງສັງຄົມເນາະ ບໍ່ວ່າຊິຫຍັງກໍແລ້ວແຕ່ ຊື້ຂອງອີ່ຫຍັງກໍຕ້ອງຕໍ່ຄິວພີ່ນ້ອງ. ຢູ່ໃນເມືອງໄທອະເນາະ ມັນບໍ່ຄືບ້ານນອກເຮົາ ຄົນມັນຫຼາຍພີ່ນ້ອງ ຄົນຫຼາຍກໍຕ້ອງປະຕິບັດຕາມແບບວ່າຕາມຄົນອື່ນ ຕາມກົດລະບຽບເນາະ. ຢູ່ໄທກໍບໍ່ມີຫຍັງຫຼາຍພີ່ນ້ອງ ຄືຢ່າງເຮົາເວົ້າຫຼາຍໆຄລິບທີ່ຜ່ານມາເນາະ ກໍຢູ່ໃຫ້ເປັນພີ່ນ້ອງ ຢູ່ຕາມແບບວ່າກົດລະບຽບເນາະ ຢູ່ຕາມທີ່ແບບວ່າຄົນໄທໃຫ້ຢູ່ ຕາມກົດໝາຍປະເທດໄທຫັ້ນແຫຼະ ເວົ້າງ່າຍໆຊະ. ຄືຢູ່ໄທກໍຄືຢ່າງເຮົາເວົ້າ ໜຶ່ງມາກໍຫາເງິນຄ່ອນຂ້າງທີ່ຈະງ່າຍກວ່າບ້ານເຮົາພີ່ນ້ອງ ບ້ານເຮົາກໍຫາເງິນຄ່ອນຂ້າງທີ່ຈະຍາກເນາະ. ຫຼາຍຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດຂອງຕົວເອງ ແລ້ວກະຄອບຄົວພີ່ນ້ອງ. ເຮົາເຊື່ອວ່າມັນກະບໍ່ມີໃຜຢາກມາດອກ ເຮົາເຄີຍເວົ້າຫຼາຍໆເທື່ອເນາະ ມັນບໍ່ມີໃຜຢາກມາພີ່ນ້ອງ ແຕ່ວ່າຄວາມຍາກຈົນມັນເຮັດໃຫ້ເຮົາແບບວ່າຕ້ອງດີ້ນລົນຈາກບ້ານ ຈາກຄອບຄົວ ຈາກຄົນທີ່ເຮົາຮັກ ມາແບບອາໄສຕ່າງຖິ່ນຕ່າງແດນ ອາໄສບ້ານເມືອງຄົນອື່ນຢູ່ເນາະ. ມັນກະບໍ່ມີໃຜຢາກມາ ຄືຢ່າງເຮົາເວົ້າແຫຼະ ບໍ່ມີໃຜຢາກມາດອກພີ່ນ້ອງ ແຕ່ມັນກໍຈຳເປັນຕ້ອງມາເນາະ. ໃນເມື່ອເຮົາມາແລ້ວ ເຮົາກໍຕ້ອງຕັ້ງໃຈຫາເງິນພີ່ນ້ອງ ຕັ້ງໃຈເກັບເນາະ ເພາະວ່າເຮົາບໍ່ຮູ້ວ່າເຮົາຊິຢູ່ໄດ້ແບບວ່າຮອດໃສເນາະ. ອະນາຄົດມັນກໍແນ່ນອນ ມັນກໍບໍ່ມີໃຜແບບວ່າມອງເຫັນແນມເຫັນດອກພີ່ນ້ອງ. ແຕ່ວ່າໃນເມື່ອເຮົາແບບວ່າມີໂອກາດຫາ ເຮົາກໍພະຍາຍາມແບບວ່າຕັ້ງໃຈຫາ ແລ້ວກໍຕັ້ງໃຈເກັບເງິນ ເພາະວ່າເງິນມັນເປັນສິ່ງສຳຄັນພີ່ນ້ອງ ບໍ່ມີເງິນມັນກໍຢູ່ບໍ່ໄດ້ເນາະ. ນຶກເຖິງແບບວ່າຕອນເຮົາຢູ່ບ້ານນອກແບບຊີ້ ມັນຄ່ອນຂ້າງທີ່ຈະຍາກພີ່ນ້ອງ ການທີ່ເຮົາຢາກໄດ້ຫຍັງແບບວ່າ ເປັນຊິ້ນເປັນອັນໃຫຍ່ໆນີ້ ມັນຄ່ອນຂ້າງທີ່ຈະບໍ່ໄດ້ເນາະ ສຳລັບຄົນທີ່ຫາເງິນບໍ່ເກັ່ງຢູ່ບ້ານນອກເຮົາແບບຊີ້ນະ. ແຕ່ສຳລັບຄົນທີ່ຫາເງິນເກັ່ງກໍອາດຈະໄດ້ພີ່ນ້ອງ ແຕ່ສຳລັບຄົນທີ່ຫາເງິນບໍ່ເກັ່ງມັນຍາກເດ້ ການທີ່ເຮົາແບບວ່າຫາເງິນຢູ່ບ້ານເຮົາແບບຊີ້ນະ ມີແຕ່ເຮົາຂ້າມມາຫາຢູ່ປະເທດໄທນີ້ແຫຼະ ພໍທີ່ຈະແບບວ່າໄດ້ແບບຊີ້ນະ ເປັນບໍ່ແບບບ້ານບໍ່ ລົດບໍ່ແບບຊີ້ນະ. ເຮົາເຊື່ອວ່າຫຼາຍໆຄົນແບບວ່າມີຄວາມຕັ້ງໃຈ ມີຄວາມແບບວ່າຢາກໄດ້ຢາກມີເນາະ ກໍເປັນທຳມະດາຂອງໂລກປັດຈຸບັນນີ້ພີ່ນ້ອງ. ແລະກໍເຮົາເຊື່ອວ່າຫຼາຍຄົນກໍເຮັດໄດ້ ຖ້າເກີດມີຄວາມຕັ້ງໃຈແບບວ່າເກັບເງິນປະຢັດແບບຊີ້ຫັ້ນນະ ການມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.